ອັນນີ້ແຫຼະ ມື້ໄປເຮືອນຄູນກັບດຽວລະກະ ທຸກຄືນຝັນເຫັນ ແຂວງຫຼວງພະບາງ ມື້ບຸນສາມເພັງ 15 ຄ່ຳ ງານບຸນສຸດທ້າຍ ງານສະຫຼອງພະທາດອົງໃຫຍ່ ຜູ້ຄົນຫຼັ່ງໄຫຼເນືອງນອງ ສາວຄຳມ່ວນຮັບຮັກອ້າຍນ້ອງ ຈະພາແມ່ພໍ່ໄປຂໍການດາ ສົມດັ່ງຄາດໄວ້ ແຕ່ນ້ອງເປັນໄພແຫ່ງເມືອງຈຳປາ ຢູ່ໃສກໍແລ້ວແຕ່ ເພາະວ່າຂໍອະນຸຍາດເດີ ຮຽນເຊີນ ຂໍອະນຸຍາດມາຈັບສອງສາວຄົນຍິງເບຍໃຫ້ທາງໂຕະ ຂ້າງໂຕະເນາະ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ກະມື້ນີ້ກະມາຢູ່ກັບຄູດອຍ ກະຄືມາຢູ່ຫໍຢູ່ເຮືອນຄູດອຍນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກະມື້ນີ້ເປັນມື້ສັນວັນດີ ພໍ່ແມ່ພີ່ນ້ອງເອີຍ ເປັນມື້ຂຶ້ນເຮືອນໃໝ່ ມື້ຄ້ຳມື້ຄູນ ພໍ່ແມ່ພີ່ນ້ອງເອີຍເນາະ. ກະຕອນນີ້ກະຄືງານກະຍັງບໍ່ໄດ້ເລີ່ມເທື່ອ ພໍ່ແມ່ພີ່ນ້ອງເນາະ. ກະຕື່ນມາແຕ່ຕອນເຊົ້າ ກະມີຍາດຕິພີ່ນ້ອງນັ້ນແຫຼະ ມາຊ່ວຍງານ ຊ່ວຍວຽກຊ່ວຍການ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ງຄົບແຕ່ງກິນ ກະຄືຕອນນີ້ກະຄືທຸກສິ່ງທຸກຢ່າງກະຄືລຽບຮ້ອຍໝົດແລ້ວ ພໍ່ແມ່ພີ່ນ້ອງເນາະ. ກະຍັງຖ້າແຕ່ແຂກເນາະ ກະງານເປັນງານເລັກໆ ງານນ້ອຍໆ ພໍ່ແມ່ພີ່ນ້ອງເນາະ. ເພາະວ່າເຮົາຈັດໄປຕາມງົບ ມີນ້ອຍກະຈັດໄປຕາມນ້ອຍ ບໍ່ເຮັດມັນກະບໍ່ແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ເປັນງານເຮັດບຸນຂຶ້ນເຮືອນໃໝ່ຂອງຄູດອຍກັບນ້ອງພິງ ພໍ່ແມ່ພີ່ນ້ອງເອີຍເນາະ. ກະໃນຄລິບກ່ອນ ຄູດອຍກະໄດ້ຖ່າຍ ກະຄືເຊີນບັນດາພໍ່ແມ່ພີ່ນ້ອງ ທີ່ວ່າຢູ່ໃກ້ຫຼືໄກ ທີ່ວ່າມີຄວາມສະດວກເນາະ ກະຄືມື້ນີ້ມາເຮັດບຸນ ມາຂຶ້ນເຮືອນໃໝ່ ເປັນເຮືອນຄ້ຳເຮືອນຄູນ ພໍ່ແມ່ພີ່ນ້ອງເອີຍເນາະ. ກະດຽວກະຄ່ອຍເບິ່ງພາບບັນຍາກາດ ພໍ່ແມ່ພີ່ນ້ອງເນາະ. ຕອນນີ້ກະຄືທຸກສິ່ງທຸກຢ່າງກະຄືກຳລັງກຽມ ພໍ່ແມ່ພີ່ນ້ອງເນາະ. ນີ້ກະໂຕະກະມີຢູ່ 20-30 ໂຕະນີ້ແຫຼະ ນີ້ ກັບບັນຍາກາດກະຄື ອູ້ ຍອດວິວ ພໍ່ແມ່ພີ່ນ້ອງເອີຍເນາະ ສຸດຍອດເລີຍ. ເລື່ອງຍອດວິວນີ້ບໍ່ໃຫ້ວ່າເລີຍ ພໍ່ແມ່ພີ່ນ້ອງເນາະ. ນີ້ ເລື່ອງວິວຄວາມງາມນີ້ເນາະ. ນີ້ກະດຽວນີ້ກະກຳລັງຫ້າງຫາກະກຽມ ພໍ່ແມ່ພີ່ນ້ອງເນາະ ລໍຖ້າແຂກ. ດຽວກະເປັນຈັ່ງໃດລະກະຄ່ອຍໄປຊົມນຳກັນ ພໍ່ແມ່ພີ່ນ້ອງເນາະ ວ່າງານຂອງເຮົາໃນມື້ນີ້ວ່າມັນຈະເປັນໄປຕາມຮູບແບບແນວໃດເນາະ. ໃນນັ້ນມັນກະຈະມີເປັນຮີດເປັນຄອງທາງຊົນເຜົ່າແດ່ ພໍ່ແມ່ພີ່ນ້ອງເອີຍເນາະ. ກະຄ່ອຍໄປຊົມ ຄ່ອຍໄປເບິ່ງນຳກັນ ພໍ່ແມ່ພີ່ນ້ອງເນາະ. ກະເປັນງານນ້ອຍໆ ນີ້ ກະມີເຄື່ອງສຽງເລັກໆນ້ອຍໆ ເປີດໃຫ້ແຂກຟັງ ພໍ່ແມ່ພີ່ນ້ອງເອີຍເນາະ. ນີ້ກະເປັນຍາດຕິພີ່ນ້ອງ. ຕໍ່ມາກໍຈະເປັນການຝັງຢັນ ພໍ່ແມ່ພີ່ນ້ອງເນາະ, ຝັງຢັນໄປທັງສີ່ທິດ ເພື່ອໃຫ້ຕະຫຼອດປອດໄພ ພໍ່ແມ່ພີ່ນ້ອງເອີຍເນາະ, ໃຫ້ປົກປັກຮັກສາ. ນີ້ເພິ່ນກໍຈະມີມົນມີຄ່າຍ ພໍ່ແມ່ພີ່ນ້ອງເນາະ, ເປັນອາຈານວັດເພິ່ນມາສູດເຮືອນໃຫ້ ພໍ່ແມ່ພີ່ນ້ອງເອີຍ. ນີ້ເພິ່ນກໍຈະໄປເຮັດການຝັງຢັນໄວ້ທັງສີ່ທິດ, ທິດເໜືອ, ທິດໃຕ້, ທິດຕາເວັນຕົກ, ທິດຕາເວັນອອກ ພໍ່ແມ່ພີ່ນ້ອງເອີຍ. ຫຼັງຈາກນັ້ນລະກະຖົມເນາະ, ຫຼັງຈາກນັ້ນກະຈະເປັນການມາຂໍຢູ່ຫໍຢູ່ເຮືອນນຳເຖົ້ານຳແກ່ ພໍ່ແມ່ພີ່ນ້ອງເອີຍເນາະ. ເຮົາຕ້ອງໄດ້ຊື້ເຮືອນນີ້ນຳເຖົ້ານຳແກ່ ພໍ່ແມ່ພີ່ນ້ອງເອີຍເນາະ. ນີ້ເຖົ້າແກ່ເພິ່ນກະຈະມານັ່ງຖ້າຢູ່ຫົວຄັນໄດ ແລ້ວກະເຮົາກະຈະພາຍເປັນຄືຮີດຄອງຕັ້ງແຕ່ກີ້ ພໍ່ແມ່ພີ່ນ້ອງເນາະ, ເປັນໜ້າ ເປັນປືນ ເປັນດາບ ເປັນເອີຍ ຜ້າຫົ່ມຜ້າເສື້ອ ເພື່ອທີ່ວ່າຈະມາຂໍຢູ່ເຮືອນກັບເຖົ້າແກ່ ພໍ່ແມ່ພີ່ນ້ອງເອີຍເນາະ. ເປັນຮີດເປັນຄອງນີ້ ຄູດອຍກໍຈະພາຍເປັນໜ້າ ແລ້ວກໍເປັນປືນ ພໍ່ແມ່ພີ່ນ້ອງເນາະ. ນີ້ ແລ້ວກໍມີຜ້າຫົ່ມຜ້າເສື້ອ ໝໍ້ໜຶ້ງ ອາໄຫຼ່ທຳໄມ ພໍ່ແມ່ພີ່ນ້ອງເອີຍເນາະ, ຫຼາຍສິ່ງຫຼາຍຢ່າງ ເພື່ອມາຂໍຢູ່ເຮືອນກັບເຖົ້າແກ່ ພໍ່ແມ່ພີ່ນ້ອງເອີຍເນາະ. ຕ້ອງໄດ້ຊື້ເນາະ, ເຮືອນເຮົາເຮັດ ແລ້ວກໍເຮົາຕ້ອງໄດ້ຊື້ກັບເຖົ້າແກ່ຕື່ມ. ເປັນຮີດເກົ່າຂອງເດີມ ພໍ່ແມ່ພີ່ນ້ອງເອີຍເນາະ. ເພິ່ນເຊື່ອຖືມາແບບນີ້ ເຮົາກໍຕ້ອງໄດ້ເຮັດແບບນີ້ ພໍ່ແມ່ພີ່ນ້ອງເອີຍ. ຫຼັງຈາກນັ້ນເຖົ້າແກ່ເພິ່ນອະນຸຍາດໃຫ້ເຮົາຂຶ້ນມາຢູ່ ເຮົາຈຶ່ງຈະຂຶ້ນມາໄດ້ ພໍ່ແມ່ພີ່ນ້ອງເອີຍເນາະ. ຫຼັງຈາກນັ້ນເຮົາກໍຈະມາເຮັດພິທີສູ່ຄອກສູ່ຂວັນ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກະມີເຖົ້າແກ່ແນວໂຮມໃນບ້ານກະມາຄ້ຳມາຄູນ ພໍ່ແມ່ພີ່ນ້ອງເນາະ. ໂຕນີ້ເປັນຂັນເງິນຂັນຄຳ ທີ່ວ່າເຖົ້າແກ່ເພິ່ນມາຄ້ຳມາຄູນ ພໍ່ແມ່ພີ່ນ້ອງເອີຍ. ນີ້ ຄົນໃດກະ 10 20 ບາດ 50 ບາດ 100 ບາດ. ຫຼັງຈາກນັ້ນກະເອົາເງິນໂຕນີ້ມາປັກໄວ້ຢູ່ຫົວບ່ອນນອນ ພໍ່ແມ່ພີ່ນ້ອງເອີຍເນາະ ເພື່ອທີ່ວ່າໃຫ້ເຮົາຄ້າໄດ້ຂາຍໝານ ໃຫ້ເງິນມັນຢູ່ນຳເຮົາຕະຫຼອດໄປຫັ້ນນະ ເພື່ອທີ່ວ່າບໍ່ໃຫ້ເຮົາຊອກມາແລ້ວກະມັນບໍ່ຢູ່ກັບເຮົາດົນເນາະ. ຫຼັງຈາກນັ້ນກະຈະເປັນ ກະຄືສູ່ຂວັນເນາະ ເລີ່ມເຮັດພິທີສູ່ຂວັນ. ກ່ອນຈະສູ່ຂວັນກະທາງພະອາຈານເພິ່ນກະຈະໄດ້ ກະຄືພອນເນາະ ພໍ່ແມ່ພີ່ນ້ອງເນາະ ກະຄືພອນໃນການຂຶ້ນເຮືອນໃໝ່ ໃຫ້ມີໂຊກໃຫ້ມີລາບ ໃຫ້ຢູ່ດີມີແຮງ ພໍ່ແມ່ພີ່ນ້ອງເອີຍເນາະ. ກະເປັນງານເລັກໆ ງານນ້ອຍໆ ພໍ່ແມ່ພີ່ນ້ອງເນາະ ມີແຕ່ສາມເຖົ້າສີ່ແກ່ ກະມາຮ່ວມເຮັດບຸນນຳເນາະ ມາຄ້ຳມາຄູນເຮືອນ ພໍ່ແມ່ພີ່ນ້ອງເອີຍ. ຫຼັງຈາກບາສີສູ່ຂວັນເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍເນາະ ກະຈະເປັນການມອບຂອງຂວັນ ພໍ່ແມ່ພີ່ນ້ອງເອີຍເນາະ. ນີ້ກະເປັນການມອບຂອງຂວັນເລັກໆນ້ອຍໆ ຈາກ ກະຄືພໍ່ແມ່ພີ່ນ້ອງເພື່ອນມິດສະຫາຍ ພໍ່ແມ່ພີ່ນ້ອງເນາະ ຈາກໝູ່ເພື່ອນ. ຄົນໃດມີຂອງຂວັນທີ່ວ່າຢາກໃຫ້ກະເອົາມາໃຫ້ ພໍ່ແມ່ພີ່ນ້ອງເນາະ ເພື່ອທີ່ວ່າມາຄ້ຳມາຄູນໃຫ້ກັບເຮືອນໃໝ່ຂອງຄູດອຍ ພໍ່ແມ່ພີ່ນ້ອງເອີຍ. ຫຼັງຈາກມອບຂອງຂວັນເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ ກະທາງໂຄສົກເພິ່ນກະໄດ້ຈັດລອບລຳວົງ ພໍ່ແມ່ພີ່ນ້ອງເອີຍເນາະ. ກະລອບທຳອິດກະຈະເປັນລອບເຈົ້າພາບ ພໍ່ແມ່ພີ່ນ້ອງເນາະ ກະຄືຄູ່ຜົວເມຍ ຫຼືວ່າເຈົ້າຂອງເຮືອນໃໝ່ ພໍ່ແມ່ພີ່ນ້ອງເນາະ ກະຄືຄູດອຍກັບນ້ອງພິງເນາະ. ເປັນລອບປະຖົມມະເລີດ ລອບເປີດສາກ ລອບທຳອິດແຫກໝານເນາະ ພໍ່ແມ່ພີ່ນ້ອງ. ເຊີນເຈົ້າພາບກຽມກັນ. ເຈົ້າພາບຍິ້ມເດີ ຍິ້ມເດີ. 2,000 ເພງມອບໃຫ້ເຈົ້າພາບເດີ. ເອົາກຽມກັນຕໍ່ພີ່ນ້ອງ. ອັນນ້ອງນັດພິງຍິ້ມເດີ ຍິ້ມເດີ. ຫຼັງຈາກເນາະ ຄູດອຍຮ້ອງເພງກະຈະເປັນຍາດຕິພີ່ນ້ອງທາງຝ່າຍຊາຍ ພີ່ນ້ອງເນາະ ກະໂຕນີ້ກະຈະເປັນອ້າຍເອື້ອຍນ້ອງທາງຄູດອຍ ພໍ່ແມ່ພີ່ນ້ອງເນາະ ເປັນຍາດຕິພີ່ນ້ອງທາງຝ່າຍຊາຍ ຫຼືວ່າທາງຄູດອຍ ພໍ່ແມ່ພີ່ນ້ອງເນາະ ກະຈະເປັນ ຮອບຖັດຈາກຄູດອຍເປັນຮອບໂຕທີສອງ ພໍ່ແມ່ພີ່ນ້ອງເນາະ. ສະພາບບັນຍາກາດກໍ ໂອ້ໂຫ ງານນ້ອຍແຕ່ວ່າອົບອຸ່ນ ພໍ່ແມ່ພີ່ນ້ອງເນາະ. ຈາກຮອບຍາດຕິພີ່ນ້ອງທາງຝ່າຍຊາຍ ພໍ່ແມ່ພີ່ນ້ອງ ກະຕໍ່ມາກະຈະເປັນຮອບທີສາມ ເປັນຮອບຍາດຕິພີ່ນ້ອງທາງຝ່າຍຍິງ ພໍ່ແມ່ພີ່ນ້ອງເນາະ ກະຄົນທີ່ຟ້ອນໄປທາງໜ້າກະຄືເປັນພໍ່ແມ່ຂອງນ້ອງພິງ ພໍ່ແມ່ພີ່ນ້ອງເນາະ ກະຄືເປັນພໍ່ເຖົ້າແມ່ເຖົ້າ ຫຼືວ່າພໍ່ຕາແມ່ຍາຍຂອງຄູດອຍ ພໍ່ແມ່ພີ່ນ້ອງ. ຂອງແທ້ຍັງບໍ່ມາເທື່ອນີ້ ໂອ້ ຊ່າງພາບເກັບພາບແລ້ວ ບັນທຶກພາບແລ້ວ ພີ່ນ້ອງເອີຍ. ໃຫ້ກ້ອງເດ້ ບໍ່ເຄີຍເຂົ້າກ້ອງຈັກເທື່ອພີ່ນ້ອງ ເອົາເຂົ້າດີໆເດີ ຢ່າເອົາອອກເດີ. ມື້ນີ້ເຈົ້າພາບເພິ່ນບັນທຶກພາບເດີ ບໍ່ໄດ້ເຮັດແຂກທີ່ມີກຽດເດີ. ເອົາ ຜູ້ໃດເຫັນກ້ອງທາງເຈົ້າພາບຍິ້ມເດີ ຍິ້ມໃສ່ກ້ອງເດີ. ຜູ້ໃດບໍ່ຍິ້ມນີ້ບໍ່ໄດ້ເດີ. ເອົາວ່າຈັ່ງໃດພີ່ນ້ອງ ມາແຕ່ເມືອງເຂົາລູກ ກຽມພ້ອມແລ້ວບໍ່? ກຽມພ້ອມແລ້ວບໍ່? ກຽມພ້ອມແລ້ວເນາະ. ວ່າຈັ່ງໃດ ອັນພໍ່ເຖົ້າຄຳຈັນນີ້ມາແລ້ວເນາະ. ອັນພໍ່ເຖົ້າບຸນທຽມກໍມາແລ້ວ ຍັງອັນເທົ່າໃດ ຍັງ ອັນນີ້ທີມງານຢູທູບເບີ ທອງພັນ ທອງພັນຢູ່ໃສ? ເອົາ ຂໍເຊີນທ່ານທອງພັນເດີ. ມາຮ່ວມຍິນດີ ຜູ້ບ່າວ ຜູ້ບ່າວໃຕ້ດຳ ອັນນີ້ນີ້ມາແຕ່ເມືອງຜາດົງ ບໍ່ແມ່ນເມືອງຜາດົງທຳມະດາພີ່ນ້ອງເນາະ ເມືອງຜາດົງກ້ອນຊໍ້ພີ່ນ້ອງເອີຍ. ເພິ່ນປະຊາສຳພັນ ເອົາປະຊາສຳພັນພິເສດເດີ ອັນທີ່ວ່າຕ້ອງການທັງຜູ້ແສຜູ້ສາວ ສາວທີ່ຍັງໂສດຍັງຊິງເນາະ ເອົາປະຈຳທີ່ບ້ານນ້ຳຍ້ອນຂອງເຮົາ ຢູ່ໃສກໍແລ້ວແຕ່ ເພິ່ນວ່າຂໍອະນຸຍາດຮຽນເຊີນ ຂໍອະນຸຍາດເຈົ້າຂອງສາວຄົນຍິນດີໃຫ້ທັງ ຕົກ ຂ້າງຕົກເນາະ ກິນເບຍຜູ້ສາວຍິງຄືຈະເຊັກຄືຊິນົວພຸ້ນນະ. ພິເສດ ພິເສດ ເພິ່ນໃຫ້ບ່າວເສືອແດງເດີ. ໂອເຄ ພໍ່ແມ່ພີ່ນ້ອງເນາະ ກະໂຕນີ້ກະຈະເປັນພາບບັນຍາກາດເນາະ ການຂຶ້ນເຮືອນໃໝ່ຂອງຄູດອຍ ພໍ່ແມ່ພີ່ນ້ອງເອີຍເນາະ ກະເປັນງານນ້ອຍໆ ເປັນງານເລັກໆ ພໍ່ແມ່ພີ່ນ້ອງເນາະ ກະເປັນງານນ້ອຍໆ ແຕ່ວ່າອົບອຸ່ນ ພໍ່ແມ່ພີ່ນ້ອງເນາະ ເປັນງານນ້ອຍແຕ່ວ່າມີຄວາມໝາຍສຳລັບຄູດອຍກັບນ້ອງພິງ ພໍ່ແມ່ພີ່ນ້ອງເອີຍເນາະ. ກະມື້ນີ້ກະຜ່ານໄປມື້ໜຶ່ງສອງມື້ ພໍ່ແມ່ພີ່ນ້ອງເນາະ ກະມື້ທີໜຶ່ງ ມື້ທີສອງ ມື້ນີ້ເປັນມື້ທີສາມ ພໍ່ແມ່ພີ່ນ້ອງເອີຍເນາະ. ກະຫຼັງຈາກມື້ນີ້ກະແມ່ນຄູດອຍກະຄືເກັບເຄື່ອງເກັບຂອງ ກະຄືໂຕໃດທີ່ວ່າຢືມເຂົ້າມາ ກະຄືໄປສົ່ງມື້ນີ້ເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍເນາະ. ຄລິບຂອງຄູດອຍກໍເລີຍຢາກຊ້າ ປ່ອຍລົງຊ້າ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າຄູດອຍບໍ່ມີເວລາທີ່ວ່າຈະຕັດຄລິບ ພໍ່ແມ່ພີ່ນ້ອງເອີຍ ເພາະວ່າກໍຄືມັນຫຍຸ້ງເນາະ ກັບການກຽມງານ ແລ້ວກະເບິ່ງແຂກ ແລ້ວກະຫຼັງຈາກແລ້ວງານກໍຄືເບິ່ງວຽກເບິ່ງການ ເບິ່ງເຄື່ອງເບິ່ງຂອງແບບນີ້ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືເປັນຖ້ວຍເປັນໝໍ້ເປັນແມ່ນຫຍັງ ກໍຄືເຮົາຢືມເຂົາມາ ຫຼັງຈາກແລ້ວງານເຮົາຕ້ອງໄດ້ລ້າງ ຕ້ອງໄດ້ເຊັດ ແລ້ວກໍເຮົາຕ້ອງໄດ້ນັບເປັນອັນເປັນອັນ ແລ້ວກໍ ຈົນມັນຄົບຈຳນວນທີ່ວ່າເຮົາຢືມ ແລ້ວເຮົາໄປສົ່ງເພິ່ນ ພໍ່ແມ່ພີ່ນ້ອງເນາະ. ເພາະວ່າຢູ່ເຮືອນເຮົາມັນບໍ່ມີຫຼາຍປານນັ້ນ ກໍຄືເຮົາມີບຸນມີງານ ກໍຄືມັນມີບ່ອນທີ່ວ່າເພິ່ນໃຫ້ຢືມ ຫຼືວ່າໃຫ້ເຊົ່າ ພໍ່ແມ່ພີ່ນ້ອງເນາະ ຢືມ ແຕ່ວ່າເຮົາຕ້ອງເສຍເງິນເນາະ. ກະໂຕນີ້ກະເປັນພາບບັນຍາກາດທີ່ວ່າຄູດອຍເອົາມາຕ້ອນ ເອົາມາຝາກໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ກໍຄືໃນມື້ທີ່ຈັດງານ ກໍຄືຂຶ້ນເຮືອນໃໝ່ ມາຄ້ຳມາຄູນເຮືອນໃໝ່ຂອງຄູດອຍ ພໍ່ແມ່ພີ່ນ້ອງເອີຍເນາະ. ກະໃນນີ້ກະຈະມີຫຼາຍໆຢ່າງ ພໍ່ແມ່ພີ່ນ້ອງເນາະ ກະຕາມຮີດຄອງປະເພນີຂອງແຕ່ລະບ້ານມັນກະບໍ່ຄືກັນ ພໍ່ແມ່ພີ່ນ້ອງເນາະ. ກະບາງບ້ານກະຈະແຕກຕ່າງກັນໄປຕາມແຕ່ລະທ້ອງຖິ່ນ ພໍ່ແມ່ພີ່ນ້ອງເນາະ. ກະໂຕນີ້ເປັນສະເພາະໝູ່ບ້ານຂອງຄູດອຍ ຖ້າຫາກວ່າຂຶ້ນບ້ານໃໝ່ກະຈະຕ້ອງໄດ້ເຮັດຄືແບບລັກສະນະແບບນີ້ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຄູດອຍກະຖ່າຍບໍ່ໝົດ ພໍ່ແມ່ພີ່ນ້ອງເອີຍເນາະ ເນື່ອງຈາກວ່າມື້ນັ້ນກໍຄືເຈົ້າພາບມີແຕ່ຄູດອຍກັບນ້ອງພິງເນາະ ກໍຄືຮັບແຂກເນາະ ພໍ່ແມ່ພີ່ນ້ອງເນາະ. ກໍຄືແຂກມາແລ້ວກໍຕ້ອງໄດ້ໄປຮັບແຂກແນວນັ້ນແນວນີ້ ພໍ່ແມ່ພີ່ນ້ອງເນາະ. ກະຄູດອຍກໍຄືເບົາໜ້ອຍໜຶ່ງ ກະບັນດາພໍ່ແມ່ພີ່ນ້ອງກະໜ້າຈະເຂົ້າໃຈຢູ່ເນາະ. ກະຄືຖ້າເຮືອນໃດມີງານມີວຽກເນາະ ກະຄືຈະຫຍຸ້ງໜ້ອຍໜຶ່ງ ພໍ່ແມ່ພີ່ນ້ອງເນາະ. ກະໂດຍສະເພາະເຮືອນຂອງຄູດອຍກັບນ້ອງພິງນີ້ແຫຼະ ກະຄືມີແຕ່ຄູດອຍກັບນ້ອງພິງສອງຄົນ ພໍ່ແມ່ພີ່ນ້ອງເນາະ ຕ້ອງໄດ້ຊ່ວຍກັນແລ່ນໄປແລ່ນມາ ກະຄືກວ່າທີ່ວ່າຄູດອຍຈະໄດ້ພັກຜ່ອນ ກະຄືມື້ນີ້ເປັນມື້ທີສາມ ພໍ່ແມ່ພີ່ນ້ອງເອີຍເນາະ. ກະຄືວຽກງານດຽວນີ້ຖືວ່າສຳເລັດເສັດສິ້ນເປັນທີ່ຮຽບຮ້ອຍເນາະ. ກະແມ່ນຫຍັງກະຄືຖືວ່າເຄຍໄປຮຽບຮ້ອຍ ໂຕໃດທີ່ວ່າພໍສົ່ງພໍໃຫ້ເພິ່ນກະເອົາໄປສົ່ງໃຫ້ເພິ່ນເປັນທີ່ຮຽບຮ້ອຍສຳລັບມື້ນີ້ ພໍ່ແມ່ພີ່ນ້ອງເອີຍເນາະ. ກະຖ້າຫາກວ່າມັນຜິດພາດປະການໃດ ບ່ອນໃດທີ່ວ່າມັນບໍ່ເໝາະບໍ່ສົມບໍ່ຄວນເນາະ ແລ້ວກະຄູດອຍກໍຕ້ອງກາບຂໍໂທດຂໍອະໄພເນາະ ກັບບັນດາພໍ່ແມ່ພີ່ນ້ອງເນາະ. ແລ້ວກະອີກຢ່າງໜຶ່ງກໍຕ້ອງຂໍຂອບອົກຂອບໃຈເນາະ ນຳບັນດາພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນ FC ແລ້ວກະແຂກໝົດທຸກຄົນເນາະ ທີ່ວ່າມາຮ່ວມງານຂອງຄູດອຍເນາະ ແລ້ວກະມາສະແດງຄວາມຍິນດີຂອງຄູດອຍເນາະ ແລ້ວກະທັງໝູ່ເພື່ອນມິດສະຫາຍ ແລ້ວຄືຍາດຕິພີ່ນ້ອງທີ່ມີນ້ຳໃຈເນາະ ກະຄືບາງຄົນກະຊ່ວຍໂນ່ນຊ່ວຍນີ້ ຊ່ວຍເຫື່ອຊ່ວຍແຮງ ຊື້ຂອງຂວັນໃຫ້ ກະຄືມາຄ້ຳມາຄູນບ້ານຂອງຄູດອຍກັບນ້ອງພິງເນາະ. ກະຂໍໃຫ້ໝົດທຸກຄົນຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ຄິດສິ່ງໃດ ປາດຖະໜາສິ່ງໃດ ກະຂໍໃຫ້ສົມດັ່ງໃຈປາດຖະໜາເນາະ. ສາທຸ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ກະຈະປະມານນີ້ກ່ອນເນາະ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ. ສຳລັບຄລິບນີ້ ຄູດອຍຕ້ອງກ່າວຄຳວ່າ ສະບາຍດີ.